ຢ່າວ່າເປັນເມຍເຂົາບໍ່? ບໍ່. ອໍ ຍັງໂສດ. ອໍ ສົມມຸດວ່າຖ້ານ້ອງສ້າງຄອບສ້າງຄົວໃນອະນາຄົດນີ້ ໄປຢູ່ນຳຜົວບໍ່ ຫຼືຢາກໃຫ້ຜົວມາຢູ່ບ້ານເຮົາ? ກະຢາກຢູ່ບ້ານເຮົານີ້. ຢູ່ບ້ານເຮົາ ແຕ່ວ່າກໍລະນີຜົວບໍ່ຍອມມາເດ້ ຜົວຢາກໃຫ້ໄປຢູ່ນຳ ຢາກໃຫ້ເຈົ້າໄປຢູ່ບ້ານຜົວກໍໄປໄດ້ບໍ່? ໄດ້. ໄດ້. ແຕ່ມາຈ່ອຍ ຈະໄປສວນ. ໂອ້ ຈະແມ່ໂຣ. ໂອ້ ມາແຕ່ສວນພຸ້ນ ສວນມັນຕົ້ນຂະເຈົ້າຢູ່ຂ້າງໜ້າພຸ້ນລະ. ພໍດີບາງຄົນກໍມາແຕ່ສວນໄດ໋. ເອົາ ທັກທາຍສະບາຍດີກັນເລີຍເດີທຸກຄົນເດີ. ຕໍ່ຈາກຄລິບມື້ວານນີ້ທີ່ຕອນແລງທຸກຄົນໄດ້ຮັບໄດ້ຊົມ ກໍຕໍ່ອີກໄດ໋ທຸກຄົນ. ເຮົາຈະໄປໃນໝູ່ບ້ານ ບ້ານໜຶ່ງທີ່ຢູ່ຂ້າງໜ້າພຸ້ນໄປ. ໂອ້ ໃສ່ໃຈໄດ້ແຄ່ມອງ ໃສ່ມອງໄດ້ປາ ມາບ້ານນ້ອງໄດ້ອີຫຍັງ. ໂອ້ ຄືງາມແທ້. ໂອ້ຍ ພໍດີເຫັນຄົນງາມກໍຕ້ອງໄດ້ຈອດແຫຼະເຮົາ. ສະບາຍດີນ້ອງສາວ. ໂອ້ ຄົນອີສານເດ້ ຄືເປັນຕາຮັກຕາແພງແທ້. ເຄີຍເບິ່ງລາຍການອ້າຍບໍ່? ບໍ່ເຄີຍ. ບໍ່ເຄີຍ. ອໍ ອ້າຍຊື່ຄົມເດີ. ຖ້າເບິ່ງໃນຢູທູບກໍຊື່ຄົມ ເຜົ່າກະໂດ. ໂອ້ຍ ເຫັນຄົນງາມແລ້ວປາກບໍ່ອອກເລີຍນີ້. ອ້າຍກົດດັນແລ້ວ ບາດນີ້ຕື່ນເຕັ້ນແລ້ວ ເຫັນຄົນງາມ. ຢູ່ບ້ານນີ້ບໍ່? ອັນນີ້ເຮືອນເຈົ້າບໍ່? ແມ່ນແລ້ວ. ມີອ້າຍນ້ອງກັນຈັກຄົນ? ນ້ອງ. ໂດຍ. ສອງ. ນ້ອງສາວຫຼືນ້ອງຊາຍ? ນ້ອງສາວ. ນ້ອງສາວສອງຄົນ. ອາຍຸຈັກປີ? ຜູ້ໜຶ່ງ? ຜູ້ໜຶ່ງ 15. 15 ປີ ແລະ ຜູ້ທີສອງ 13. 13. ໂອ້ ອ້າຍເປັນໝໍເດົາບໍ່ຈັກ ເດົາຄືຖືກເປະ. ແລະ ເຈົ້າໄດ້ອາຍຸຈັກປີລະ? 16. 16 ປີ. ໂອ້ 15 16 ປີລະຄົນເລີຍເນາະ. 16 ປີກະມີຜູ້ບ່າວນຳເຂົາຢູ່ບໍ່? ຍັງວ່າໂສດ. ຂ້ອຍຂໍເວົ້າເດ້ ຜູ້ບ່າວເຈົ້າໄດ້ຍິນເດ້. ມີຜູ້ບ່າວຢູ່ບໍ່? ມີຜູ້ບ່າວຢູ່ບໍ່? ບໍ່ມີ. ມີແລ້ວ. ບໍ່ຕ້ອງກົດດັນຫຼາຍ. ໂອ້ ພໍ່ແມ່ຢູ່ເຮືອນບໍ່ນາງ? ບໍ່ໄດ້ຢູ່. ບໍ່. ໂອ້ ບໍ່ໄດ້ຢູ່ເຮືອນ. ໄປໃສຊະ? ແມ່ຂ້ອຍໄປລ້ຽງງົວ. ໄປລ້ຽງງົວ. ອໍ ມື້ນີ້ເຈົ້າບໍ່ໄດ້ໄປໃສບໍ່? ໄປ ເມືອເສຍຫຍ້າ. ອໍ ຈັກໜ້ອຍບໍ່ຊິໄປເສຍຫຍ້າ? ບໍ່ ບໍ່ໄປນະ. ຫາກະມາແຕ່ເສຍຫຍ້າ. ໂອ້ ໂອ້ ຕາກແດດຫຼາຍກໍຍັງງາມເນາະ ຍັງຂາວໄດ໋. ງາມແລ້ວສ່ຳນີ້ກະ. ແຕ່ລະເທື່ອອ້າຍເລາະເຂດຊົນນະບົດນີ້ ບໍ່ເຄີຍເຫັນຄົນງາມຄືເຈົ້າ. ຢູ່ບ້ານອີ່ຫຍັງເກາະ ບ້ານເຮົາ? ບ້ານກະຈານ. ບ້ານກະຈານກໍຍັງມີຄົນງາມ. ຊື່ແນວໃດເກາະ ມື້ກີ້ເຮົາຍັງບໍ່ທັນໄດ້ຖາມ. ຊື່ນາມ. ແຮະ ບ້ານກະຈານ ຊື່ນາມ ຄົນງາມ ອາຍຸ 16 ປີ. ໂອ້ຍ ຈັ່ງແມ່ນໂດນໃຈອ້າຍແທ້ ໂດນໃຈ FC ອ້າຍ. ໂອ້ ດຽວອ້າຍເອົາລົງຢູທູບ ຈັ່ງໃດເຂົາເຫັນງາມເລີຍ ຈັ່ງໃດເຂົາກະ ໂອ້ຍ ເຂົາກະຍ້ອງແຫຼະ ຄົນບ້ານກະຈານຈັ່ງແມ່ນໃຈດີເນາະ ປາກຫວານແທ້. ເຄີຍຄົນມາຖ່າຍທອດວິຖີຊີວິດນ້ອງບໍ່? ບໍ່ມີ. ບໍ່ມີ. ຄັ້ງແລກເລີຍ. ໂອ້ ຄັ້ງແລກໃນຊີວິດ ກະຊິມີອ້າຍ ແລ້ວກະຊິມີໝູ່ອ້າຍແມ່ນບໍ່? ບ່າວໂມຍ. ໂອ້ ມື້ກີ້ເຫັນອ້າຍເລາະໝົດບ້ານນີ້ ເຫັນບໍ່ມື້ກີ້ອ້າຍເລາະ? ບໍ່ເຫັນ. ໂອ້ ເອົາ ເຮັດແນວໃດເຈົ້າຈຶ່ງໄດ້ລົມກັບລາວ? ຂ້ອຍ ມາແຕ່ໃສເກາະ? ໂອ້ ມາແຕ່ຫ້ອງນ້ຳ ແລ້ວກໍເຫັນເພິ່ນພໍດີ ທຸກຄົນເອີຍ ນ້ອງເພິ່ນມາແຕ່ຫ້ອງນ້ຳພໍດີ ເຫັນທີມງານເຮົາ ກໍເລີຍເພິ່ນກໍຕ້ອງໄດ້ນັ່ງລົມພັກຜ່ອນຢູ່ນີ້ໄດ໋. ປົກກະຕິເພິ່ນກໍເປັນຄົນແນວນີ້ແຫຼະ ເປັນຄົນທີ່ບໍ່ອາຍແມ່ນບໍ່ນາງ? ນີ້ ເປັນຄົນທີ່ບໍ່ອາຍແນ່ແຫຼະ ປາກເວົ້າມ່ວນມ່ວນໄດ໋. ໂອ້ ເຫັນຄົນງາມແລ້ວກະປາກເວົ້າຈົນບໍ່ຢາກອອກພຸ້ນແຫຼະທຸກຄົນເອີຍ. ກ່ອນເຮົາກຳລັງກິນກາເຟ ແລ້ວກະເຮັດໃຫ້ຫົວໃຈເຮົາອີ່ຫຍັງເກາະ ມັນກະຕຸກ ແລ້ວກະຕື່ນເຕັ້ນເລີຍຕອນນີ້ ໃຈສັ່ນໝົດເລີຍຕອນນີ້ ເພາະວ່າອ້າຍກຳລັງກິນກາເຟ ມັກກາເຟຂົມໆ ແລ້ວກະມັກຄາລົມຫວານໆ ຄືນ້ອງນາມ. ໂອ້ ຊື່ນາມນີ້ອ້າຍຊິຈື່ງ່າຍ ແຕ່ວ່າຊື່ແນວອື່ນອາດຈະຍາກ. ເປັນຫຍັງຈຶ່ງວ່າຈື່ງ່າຍຊື່ນາມ? ນ້ອງຮູ້ບໍ່? ເວລາໜາມມັນປັກໃສ່ເນື້ອເຮົາ ເອະ ເຈັບ ແລ້ວກໍເລີຍ ໂອ້ຍ ຈື່ເລີຍຊື່ເຈົ້າ ວັນນີ້ຊື່ນາມ. ອາຍຸ ເວົ້າຫຍອກເດີ ຢ່າຖືສາອ້າຍເດ້ ອ້າຍເປັນຄົນມັກມ່ວນ ມັກເວົ້າຫຍອກ. ບໍ່ລັງກຽດອ້າຍບໍ່? ບໍ່. ອ້າຍເປັນຄົນມັກໄປໃນນີ້ແຫຼະ ໄປທົ່ວທີບທົ່ວແດນ. ເຫັນຜູ້ສາວງາມກໍສຳພາດ ເຫັນຜູ້ເຖົ້າຜູ້ແກ່ກໍສ້າງຄວາມເຮຮາ ເຫັນເດັກນ້ອຍກໍຢອກເດັກນ້ອຍ ເຫັນສັດກໍຢອກໄປເລີຍ ຈັ່ງຊີ້ ເປັນຄົນມັກມ່ວນ ມັກຍິ້ມແຍ້ມແຈ່ມໃສ ຄືເຈົ້າເນາະ. ຕອນນີ້ກິນເຂົ້າກິນນ້ຳໝົດແລ້ວບໍ່? ກິນແລ້ວ. ກິນແລ້ວ ໄດ້ຫຍັງລະຂອງກິນ? ໄດ້ຜັກກູດ. ຜັກກູດ. ໂອ້ ສີມືໃຜເດ້ໄດ້ຜັກກູດ? ສີມືຂ້ອຍ. ຫາເອງ. ໄປຫາຢູ່ໃສນະ? ຫາຢູ່ນ້ຳກະຈາບນະ. ອໍ ນ້ຳກະຈາບ. ໂອ້ ບ້ານກະຈາບນີ້ເພິ່ນຈະເອີ້ນຊື່ບ້ານກະຈາບ ຢູ່ກັບນ້ຳກະຈາບ. ຢູ່ໃສນ້ຳກະຈາບ? ອໍ ໄປທາງໜ້ານີ້ບໍ່? ໄປທາງໜ້ານີ້ກໍຊິມີບ້ານກະຈາບ ແລ້ວກະ ເອີຍ ບໍ່ແມ່ນບ້ານກະຈາບ ຊື່ນ້ຳກະຈາບ ແລ້ວເພິ່ນຈະຕັ້ງຊື່ເລີຍໃນໝູ່ບ້ານແຫ່ງນີ້ວ່າ ບ້ານກະຈາບ ຕາມນ້ຳເພິ່ນເລີຍໄດ໋. ເພິ່ນບໍ່ໄດ້ເຄີຍເຫັນໜ້າຕາເຮົາທຸກຄົນ. ຄັ້ງແລກທີ່ເພິ່ນເຫັນ ແຕ່ເພິ່ນບໍ່ໄດ້ຢ້ານ ເພິ່ນບໍ່ອາຍ. ແຕ່ບາງຄົນອ້າຍໄປ ຜູ້ສາວບາງຄົນໃດ໋ ອ້າຍໄປເຂດຊົນນະບົດນີ້ ເມື່ອເຫັນຜູ້ສາວງາມໆບໍ່ ຫຼືວ່າຄົນທຳມະດາລະ ເຂົາເຈົ້າເຫັນ ເຂົາເຈົ້າອາຍປອບເບິດເລີຍ. ແຕ່ສຳລັບເຈົ້າບໍ່ຢ້ານບໍ່? ບໍ່ຢ້ານເນາະ ແລະບໍ່ອາຍເນາະ. ຄົນໜ້າຮັກຍິ້ມແຍ້ມແຈ່ມໃສແນວນີ້ກໍຄືຊິມີຄົນລົມຢູ່ເນາະ ປັດຈຸບັນນີ້ເນາະ ແມ່ນບໍ່? ບໍ່ມີເທື່ອ. ບໍ່ມີ. ໂອ້ ຢາກອາຍແລ້ວ ສົງໄສວ່າມີແລ້ວ. ໂອ້ ຢ່າວ່າເປັນເມຍເຂົາບໍ່? ບໍ່. ອໍ ຍັງໂສດ. ອໍ ໂສດແນວນັ້ນແຫຼະ. ຍັງໂສດ ຍັງບໍ່ມີຄົນລົມ. ຖ້າ FC ອ້າຍສົນໃຈກະ ສົນໃຈບໍ່ FC ອ້າຍ? ສ່ວນຫຼາຍສຸດນີ້ FC ອ້າຍເຂົາເຈົ້າມັກເບິ່ງນີ້ ຄົນທາງຝັ່ງໄທ ໜຶ່ງ ແລະກະສອງ ຄົນລາວເຮົາເອງໄດ໋ ຕ່າງເມືອງຕ່າງແຂວງ. FC ທາງຝັ່ງໄທກໍສົນໃຈບໍ່ນາງ? ສົນໃຈ. ໂອ້ ທາງລາວເຮົາເດ ກໍສົນໃຈຢູ່ບໍ່? ສົນໃຈ. ໂອ້ ໜຶ່ງ ພີ່ນ້ອງລາວລຸ່ມ ສອງ ພີ່ນ້ອງຊົນເຜົ່າເຮົາເອງ. ນ້ອງມັກຄົນໃດຫຼາຍກວ່າ ຊົນເຜົ່າເຮົາເອງບໍ່ ຫຼືວ່າຄົນລາວລຸ່ມ ຫຼືວ່າມັກໝົດ ບໍ່ເລືອກໜ້າເລືອກຕາ? ແນວໃດ? ມັກໝົດ ພຽງແຕ່ວ່າເຂົາຈິງໃຈ. ໂອ້ ເຂົາຈິງໃຈໃຈດີ ຮັກແທ້ເນາະ ຮັກແທ້ບໍ່ຕ້ອງຖິ້ມກັນງ່າຍ. ໂອ້ ສະໄໝຄູ່ມື້ນີ້ເປັນຕາຢ້ານເນາະ ບາງຄົນນີ້ ເສຍໃຈ. ແຕ່ງງານປຶບ ຢູ່ບໍ່ຮອດປີ ບໍ່ຮອດໄປໃສ ກະຖິ້ມລູກຖິ້ມເມຍແມ່ນບໍ່? ເຮົາເຄີຍເຫັນຂ່າວ. ເພາະສະນັ້ນນ້ອງກະຢ້ານວ່າຄົນບໍ່ເຄີຍຮັກແທ້ວ່າຊັ້ນຊະເນາະ ແບບມາ ເວົ້າງ່າຍໆ ກໍຄືແບບຢາກມາຫຼອກ. ໂຕນີ້ແມ່ນໄດ໋ ເຮົາຕ້ອງເລືອກຄູ່ຊີວິດຄົນທີ່ຮັກແທ້. ແຕ່ສ່ວນຫຼາຍນີ້ FC ອ້າຍທາງຝັ່ງໄທນີ້ ເຂົາເຈົ້າມັກຄອມເມັນຫຼາຍຄລິບທີ່ອ້າຍເອົາລົງໃນຊ່ອງຂອງອ້າຍ ແລ້ວເຂົາເຈົ້າວ່າ ໂອ້ ຮັກສາວລາວແທ້ວ່າຊັ້ນ. ຮັກສາວລາວເຂດຊົນນະບົດ ຢາກມາຫຼິ້ນ ຢາກມາທ່ຽວ ຢາກມາເບິ່ງເຮືອນຊານບ້ານແປ້ນ ກະຍິນດີຕ້ອນຮັບເພິ່ນບໍ່? ຕ້ອນຮັບເນາະ. ໂອ້ ຈະແມ່ນໃຈດີແທ້. ອ້າຍຊິມາຄູ່ມື້ເລີຍ ກະນ້ອງຊິບໍ່ລັງກຽດອ້າຍບໍ່? ບໍ່ລັງກຽດ. ອໍ ເອົາ ມື້ໜ້າອ້າຍຊິມາ. ແນວໃດເກາະ ເມື່ອກີ້ນ້ອງຖາມອ້າຍ? ແຕ່ວ່າກິນເຂົ້າແລ້ວບໍ່? ໂອ້ ກິນແລ້ວ. ຖ້າວ່າອ້າຍຕອບຍັງເດຊະ? ອໍ ຊິຂຶ້ນກິນເຮືອນເຈົ້າ. ອໍ ໃຈດີແທ້. ໂອ້ຍ ຈັ່ງແມ່ນໃຈດີແທ້ ຊາວບ້ານກະຈາບນີ້ ທັງງາມທັງໃຈດີ. ແປກ ອັນນີ້ຄວາມຈິງເດ້ ອ້າຍເວົ້າເດ້ ແປກດີເດ້. ອ້າຍໄປແຕ່ລະເທື່ອນີ້ ໄປເຂດຊົນນະບົດ ແລ້ວກະຖ່າຍຄລິບຜູ້ສາວ ເຂົາເຈົ້າບໍ່ເຄີຍຖາມອ້າຍເລີຍວ່າ ອ້າຍກິນເຂົ້າແລ້ວບໍ່? ປົກກະຕິນີ້ຄົນລາວເຮົາເນາະ ເປັນຄົນທີ່ມີນ້ຳໃຈແມ່ນບໍ່? ໄປໃສມາໃສເຂດຊົນນະບົດນີ້ ຖ້າເຫັນກະເອີ້ນກັນກິນເຂົ້າ ມາເດີ ກິນເຂົ້າກິນນ້ຳ. ໄປໃສມາໃສ ເຈົ້າກິນເຂົ້າກິນນ້ຳໝົດແລ້ວບໍ່? ແຕ່ວ່ານີ້ອ້າຍປະທັບໃຈເຈົ້າ ກໍຄືເຈົ້າວ່າ ອ້າຍກິນເຂົ້າກິນນ້ຳໝົດແລ້ວບໍ່? ພໍດີອ້າຍກໍຕອບວ່າກິນແລ້ວ. ຖ້າວ່າຍັງ ເພິ່ນກໍບອກວ່າໃຫ້ໄປກິນເຂົ້າໄດ໋. ມີອາຫານອີ່ຫຍັງແດ່ມື້ນີ້? ຜັກກູດ. ໂອ້ ມື້ໜ້າອ້າຍຊິມາຢາມເຈົ້າ ອ້າຍຊິຊື້ໄກ່ໂຕໜຶ່ງ ແລ້ວກໍໃຫ້ເຈົ້າເຮັດກິນໄດ້ບໍ່? ໄດ້. ນ້ອງກໍມີເຟສບໍ່? ມີ. ອໍ ບາງທີເວລາອ້າຍຢາກມາຢາມເຈົ້າ ອ້າຍກໍຕ້ອງໄດ້ຕິດຕໍ່. ບາງທີເຈົ້າຢູ່ສວນເດ້ ບາງທີກໍໄປຢາມພີ່ນ້ອງທາງບ້ານອື່ນ ບາງທີກໍໄປເມືອງໄປແຂວງເດ້. ພໍດີໄປກໍເຫັນແຕ່ເຮືອນລ້າໆເນາະ ເຮົາກໍຕ້ອງໄດ້ສື່ສານ ຕ້ອງໄດ້ຕິດຕໍ່. ໂອ້ ຊື່ແນວໃດລະເຟສເຈົ້າ? ສາວນ້ຳວ່າຊັ້ນ. ສາວນ້ຳວ່າຊັ້ນ. ໂອ້ ພາສາລາວ ພາສາອັງກິດ ພາສາໄທ? ພາສາໄທ. ສາວນ້ຳວ່າຊັ້ນ. ບໍ່ຕ້ອງວ່າຊັ້ນ ສາວນ້ຳງາມອີ່ຫຼີ. ໂອ້ ເພິ່ນກໍມີນ້ອງສາວອີກສອງຄົນ. ຢູ່ໃສລະນ້ອງເຈົ້າ? ຢູ່ເທິງເຮືອນ? ຢູ່ເຮືອນ. ຢູ່ເຮືອນ. ເພິ່ນອາຍບໍ່? ຫຼືວ່າເພິ່ນບໍ່ໄດ້ອາຍ? ອາຍ. ອາຍ. ໂອ້ ມື້ໜ້າເຈົ້າຕ້ອງບອກນ້ອງເຈົ້າ ບໍ່ຕ້ອງອາຍເດີ. ຈຸອ້າຍກັບເຈົ້າສອງຄົນເປັນຄົນດີ. ອີກຢ່າງ ເຂົາທັງສອງຄົນເຂົາມີລູກມີເມຍແລ້ວ ເຂົາມີຄອບຄົວແລ້ວ ບໍ່ຕ້ອງຢ້ານ. ແລ້ວມື້ອື່ນນ້ອງຊິໄປໃສມື້ອື່ນນະ? ໄປເສຍຫຍ້າໃຫ້. ໄປເສຍຫຍ້າ ເສຍຫຍ້າໃຫ້ຄືເກົ່າ. ໄກບໍ່ໄຮ່ເຈົ້າ? ບໍ່ໄກ. ບໍ່ໄກ. ຍ່າງ 2 ຊົ່ວໂມງ? ບໍ່ຮອດ. ຊົ່ວໂມງດຽວ ກໍບໍ່ຮອດຊົ່ວໂມງ. ບໍ່ຮອດ. ໂອ້ ກໍບໍ່ໄກເນາະ. ບັດນີ້ມັນຕົ້ນເດ້ ກໍເສຍຫຍ້າເປັນທີ່ຮຽບຮ້ອຍບໍ່? ຍັງ. ຍັງ. ອໍ ແຕ່ລະມື້ກໍໄປເສຍຫຍ້າແບບນີ້ເນາະ. ອໍ ກໍມີມື້ພັກແດ່ເນາະ. ຖ້າໄປຕອນເຊົ້າຕອນແລງໄດ້ພັກຜ່ອນບໍ່? ບໍ່ ມື້ນີ້ແຫຼະໄດ້ພັກຜ່ອນ. ອໍ ມື້ນີ້ໄດ້ພັກຜ່ອນ. ພັກຜ່ອນໝົດມື້ແລ້ວບໍ່ ຫຼືວ່າພັກຜ່ອນສະເພາະຕອນແລງມື້ນີ້? ມື້ນີ້ສະເພາະຕອນແລງ. ສະເພາະຕອນແລງ. ໂອ້ ມື້ອື່ນນີ້ໝົດມື້ເນາະ ມື້ອື່ນເນາະ. ແລ້ວບັດນີ້ນ້ອງກໍຍັງມີອ້າຍຜູ້ຊາຍບໍ່ ຫຼືບໍ່ມີ? ມີ. ລາວສ້າງຄອບຄົວແລ້ວບໍ່? ສ້າງແລ້ວ. ສ້າງແລ້ວ. ຍັງ. ຜູ້ໜຶ່ງຍັງໂສດຜູ້ໜຶ່ງ. ແມ່ນ. ຢູ່ເຮືອນນີ້ບໍ່ຕອນນີ້? ໄປຮັບຈ້າງ. ໄປຮັບຈ້າງແລ້ວ. ອໍ ຜູ້ສ້າງຄອບຄົວນີ້ລາວລົງເຮືອນແລ້ວບໍ່? ຍັງ. ຍັງຢູ່ນີ້ອີກ ຢູ່ນຳກັນ. ແມ່ນ. ໂອ້ ເພິ່ນມີອ້າຍສອງຄົນເນາະ. ອ້າຍຜູ້ໜຶ່ງໄປຫາເງິນເພື່ອຄອບຄົວແຫຼະ ເພື່ອພໍ່ແມ່ ແລະ ອ້າຍຜູ້ໜຶ່ງນີ້ສ້າງຄອບຄົວແລ້ວ ກໍຢູ່ນຳກັນກັບພໍ່ກັບແມ່ ແລ້ວກໍມີນ້ອງອີກຄືເຈົ້າ ນ້ອງນ້ຳ ແລ້ວກໍມີອີກ ນ້ອງຂອງເຈົ້າຊື່ແນວໃດ ຜູ້ອາຍຸ 15 ປີ? ຊື່ເກາະ. ຊື່ເກາະ. ຈະມີນາງນ້ຳ ນາງເກາະ ນາງຫຍັງອີກ? ນາງເກຍ. ນາງເກຍ. ອໍ ຈະເປັນລູກຫຼານເລີຍບໍ່ ນ້ອງເກຍ? ເປັນ ແມ່ນແລ້ວ. ໂອ້. ແຕ່ລູກນ້າສາວຂ້ອຍເນາະ. ໂອ້ ລູກນ້າສາວ. ໂດຍ ລູກຕ່າງແມ່. ຕ່າງ. ໂອ້ ຂ້ອຍນີ້ເປັນລູກຫຼ້າ. ໂອ້ ເຈົ້າເປັນລູກຫຼ້າ. ແຮະ ເສັດ ບາດນີ້ລູກຫຼ້າ. ຕາມທຳນຽມ ຖ້າແບບຊົນເຜົ່າເຮົານີ້ ລູກຫຼ້ານີ້ພໍ່ແມ່ຮັກແພງຫຼາຍໃດ ແມ່ນບໍ່? ບາງຄົນເນາະ. ບໍ່ ອ້າຍຖາມຈາກໃຈຈິງ ສົມມຸດວ່າຖ້ານ້ອງສ້າງຄອບສ້າງຄົວໃນອະນາຄົດນີ້ ໄປຢູ່ນຳຜົວບໍ່ ຫຼືຢາກໃຫ້ຜົວມາຢູ່ບ້ານເຮົາ? ກະຢາກຢູ່ບ້ານເຮົານີ້. ຢູ່ບ້ານເຮົາ. ແຕ່ວ່າກໍລະນີຜົວບໍ່ຍອມມາເດ້ ຜົວຢາກໃຫ້ໄປຢູ່ນຳ ຢາກໃຫ້ເຈົ້າໄປຢູ່ບ້ານຜົວກໍໄປໄດ້ບໍ່? ໄດ້. ໄດ້. ເອົາ ສົມມຸດວ່າຄົນແບບຄົນໄທ ຄົນຫວຽດນາມຈັ່ງຊີ້ ເຂົາຢາກແຕ່ງກັບນ້ອງນີ້ ເຂົາບອກໃຫ້ໄປຢູ່ໄທເລີຍ ເຮັດພາສະປອດອີ່ຫຍັງຖືກຕາມກົດໝາຍ ນ້ອງກໍໄປໄດ້ບໍ່? ບໍ່ໄປ. ເສັດ ບາດນີ້ອົກຫັກເລີຍ FC ອ້າຍ. ແຕ່ວ່າຄົນໄທເຂົາເຈົ້າຢາກແຕ່ງຖືກຕາມກົດໝາຍ ຢາກມາຢູ່ບ້ານນ້ອງກໍຢູ່ໄດ້ບໍ່? ໄດ້. ໄດ້ແນວນັ້ນເນາະ. ແຕ່ວ່າຖ້າເປັນຄົນຊົນເຜົ່ານີ້ໄປຢູ່ໄດ້ເນາະ ນ້ອງໄປຢູ່ໄດ້ເລີຍ. ໂອ້ ພໍດີອ້າຍມີນ້ອງຊາຍ ເອົາບໍ່ນ້ອງຊາຍອ້າຍ? ລູກພໍ່ອາວ ຍັງສອງສາມຄົນຍັງບໍ່ທັນໄດ້ແຕ່ງງານ ຜູ້ຊາຍ ເປັນຜູ້ຊາຍໂສດ. ນີ້ເສັດ ບາດນີ້ຕໍ່ໄປຈະໄດ້ເອີ້ນນ້ອງໃຜ? ຢອກເຈົ້າເດີ. ພໍດີນ້ອງຊາຍອ້າຍຜູ້ໜຶ່ງລາວກໍເຮັດກ່ຽວກັບ YouTube ຄືກັນ ຜູ້ໜຶ່ງກໍລູກພໍ່ອາວ ຊື່ຄຸຍຄົນມັກເລາະ ແລະ ຜູ້ໜຶ່ງຈະເປັນບ່າວຄິດເຂົ້າປ່າ ເຮັດ YouTube ເບິດທັງສອງ. ຈະເປັນບ່າວຄິດເຂົ້າປ່ານີ້ນ້ອງຊາຍອ້າຍແທ້ໆ ລາວມີຄອບຄົວແລ້ວ ແຕ່ວ່າຄຸຍຄົນມັກເລາະລາວຍັງບໍ່ທັນໄດ້ມີຄອບມີຄົວ. ພໍດີມື້ໜ້າຊິພາເພິ່ນມາຫຼິ້ນໄດ້ບໍ່? ໄດ້. ແຕ່ຖ້າ FC ອ້າຍທາງອື່ນຢາກມາຫຼິ້ນເດ ກໍໄດ້ບໍ່? ເອີ ໄດ້ເນາະ. ເທື່ອໜ້າບາງທີ FC ທາງໄທເຂົາເຈົ້າຢາກມາສຳຜັດ ຢາກມາຫຼິ້ນບ້ານເຮົານີ້ ຄົນໄທບ້ານເຂົາເຈົ້າຊິບໍ່ວ່າບໍ່ເດເນາະ? ບໍ່ວ່າເນາະ? ບໍ່ວ່າ. ໂອ້ ໃຈດີໄດ໋ ເພິ່ນວ່າບໍ່ວ່າໄດ໋ເນາະ. ເອົາ ໃນນີ້ແຫຼະທຸກຄົນ ມື້ໜ້າເຮົາກະມາຫຼິ້ນມາທ່ຽວອີກຄັ້ງໄດ໋. ແຕ່ວ່າຕອນນີ້ເຮົາກະພໍດີຕອນເປີດຄລິບກະວ່າຊິໄປພຸ້ນແຫຼະ ໝວກກະຍັງບໍ່ທັນໄດ້ໃສ່ເລີຍ ຜົມຍາວໆ. ກໍບໍ່ເປັນຫຍັງທຸກຄົນ ເຮົາມີລູກມີເມຍແລ້ວ. ແຕ່ວ່າສິ່ງທີ່ເຮົາບໍ່ໄດ້ໃສ່ໝວກຄືມັນຮ້ອນ ແລ້ວບັດນີ້ເຮົາໃສ່ໝວກໄຄແນ່ ເຮົາຕາກແດດ. ທຳອິດເຮົາວ່າຊິໄປພຸ້ນ ຂີ່ລົດໄປທາງໜ້າໄປເລື້ອຍໆ ແຕ່ພໍດີເຮົາເຫັນນ້ອງສາວນ້ຳງາມໆ ນັ່ງຢູ່ນີ້ແຫຼະ ກອງຕາລາງເພິ່ນນີ້ ຢູ່ເຮືອນພໍ່ແມ່ເພິ່ນ. ເອ ປີກາຍນີ້ອ້າຍເຄີຍມາຫຼິ້ນບ້ານນ້ອງນີ້ແຫຼະ ແລ້ວພໍດີຢູ່ນີ້ຄົນນັ່ງຢູ່ນີ້ເຕັມເລີຍ ແຕ່ອ້າຍຈື່ໄດ້ຢູ່ ປີກາຍປີຊືນນີ້ນະ ໜ້າຈະເປັນພໍ່ຂອງນ້ອງແຫຼະ. ເຕັມ ແຕ່ອ້າຍບໍ່ກ້າເຂົ້າໄປທັກທາຍເຂົາເຈົ້າ ອ້າຍກະກັບໄປ. ໂອ້ ເຈົ້າບໍ່ໄດ້ຢູ່ເນາະຕອນນັ້ນເນາະ ຫຼືວ່າເຈົ້າກໍຢູ່? ບໍ່ຢູ່ ໄປຈຸດອນ. ໂອ້ ໄປຈຸດອນ ໄປເຮັດຫຍັງໄປຈຸດອນ? ໄປຂາຍນ້ຳມັນຕອນນັ້ນ. ຂາຍນ້ຳມັນ. ເອ ຄືວ່າຄຸ້ນໆຫວາ? ເອ ຕອນຂາຍນ້ຳມັນ ເຈົ້າເຄີຍເຫັນອ້າຍບໍ່ຕອນຂາຍນ້ຳມັນ? ເຄີຍ ເຄີຍ. ເຄີຍບໍ່? ຄຸ້ນໆບໍ່? ເຄີຍແຕ່ບໍ່ຈື່ ບໍ່ເຄີຍ ເຄີຍແຕ່ບໍ່ຈື່. ເບິ່ງມັນບໍ່ ຫຼາຍຄົນ ຊື່ໝູ່ອ້າຍຜູ້ໜຶ່ງຊື່ສີແຫຼະ ຈື່ບໍ່? ຮູ້ບໍ່? ອໍ ຜູ້ນີ້ລາວກໍເຄີຍຢູ່ປະຈຸດອນແຕ່ກີ້. ເພິ່ນວ່າຄຸ້ນໆຢູ່ ແຕ່ໜ້າຈະບໍ່ຈື່. ແມ່ນແລ້ວ ຈື່ເນາະຄົນເຖົ້າ. ຕອນນີ້ບໍ່ໄດ້ໄປຂາຍນ້ຳມັນແລ້ວບໍ່? ບໍ່. ອໍ ດົນແລ້ວບໍ່ເຈົ້າອອກຈາກເດັກປ້ຳ? ດົນແລ້ວ ດົນແລ້ວ. ອໍ ບາດນີ້ຈະຢູ່ໃນບ້ານເຮົານີ້ເນາະ. ຕໍ່ໄປນີ້ ແຜນອະນາຄົດນີ້ນ້ອງຊິເຮັດແນວໃດຕໍ່? ແຜນການສຳລັບອະນາຄົດ ລໍຖ້າສ້າງຄອບຄົວເນາະ. ອາຍຸຈັກປີເຈົ້າຄິດວ່າຈຶ່ງຈະສ້າງຄອບສ້າງຄົວ? ປະມານ 20 ປີ. 20 ປີ. ອໍ ແຕ່ວ່າບໍ່ໄດ້ຮຽນຕິປັດຈຸບັນນີ້? ບໍ່. ອໍ ອອກໂຮງຮຽນແຫຼະ. ຫ້ອງໃດລະເຈົ້າອອກໂຮງຮຽນ? ປ.5. ປ.5 ອໍ ແຕ່ວ່າປັດຈຸບັນນີ້ກະບໍ່ໄດ້ຮຽນແລ້ວເນາະ ດົນແລ້ວ ຕັ້ງແຕ່ ປ.5 ອໍ ດົນແລ້ວ ເພິ່ນອອກຕອນນີ້ 16 ປີແລ້ວ. ແລ້ວມື້ແລງນີ້ເຈົ້າຈະເຮັດຫຍັງມື້ແລງນີ້? ເຮັດຢູ່ຄົວກິນບໍ່? ໜຶ້ງເຂົ້າໜຶ້ງນ້ຳຖ້າພໍ່ແມ່ບໍ່? ຫຼືວ່າເອື້ອຍໃຜເປັນຜູ້ທີ່ເຮັດຢູ່ຄົວກິນ? ຖ້າເອື້ອຍວ່າໄປແລ້ວຄ່ອຍເຮັດ. ອໍ ຖ້າວ່າເອື້ອຍໄປໄຮ່ໄປສວນ ນ້ອງເປັນຜູ້ເຮັດ. ອໍ ຖ້າວ່າເອື້ອຍໃຜມາກະເອື້ອຍໃຜເປັນຜູ້ເຮັດ. ອໍ ຊ່ວຍກັນ ດີ ດີ ດີ. ບາງຄົນນີ້ເມື່ອມີເອື້ອຍໃຜແລ້ວ ເຖິງແມ່ນວ່າຢູ່ເຮືອນກະຢ່າຫັ້ນນະ ອັນນີ້ສະເພາະບາງຄົນ ຢູ່ເຮືອນກະຢ່າ ແຕ່ວ່າຕ້ອງໄດ້ຖ້າເອື້ອຍໃຜ ຖ້າແມ່ເຮັດກິນໄດ໋. ໂອ້ ຖືວ່າເຈົ້າເປັນຄົນດຸ ມື້ໜ້າອ້າຍຕ້ອງໄປໃຫ້ໄດ້ ໄປຮອດໄຮ່ເຈົ້າ. ທຸກຄົນເອີຍ ນ້ອງເປັນຄົນທີ່ ນ້ອງຊາວນ້ຳໄດ໋ ເປັນຄົນທີ່ສູ້ຊີວິດ ໄປໄຮ່ໄປສວນ ໄປຊ່ວຍເຫຼືອແບບຊ່ວຍວຽກພໍ່ແມ່ຫັ້ນລະ ຈັ່ງຊັ້ນ. ເມື່ອກ່ອນເພິ່ນກໍເຄີຍໄປຢູ່ເດັກປ້ຳເນາະ ຂາຍປ້ຳນີ້ໄກໆນີ້ ຕົວນີ້ເນາະ ເຮົາຂ້າມໄປທາງນີ້ຈະເປັນບ້ານປະຈູເນາະ ປະຈູດອນ. ເຮົາກໍເຄີຍໃສ່ນ້ຳມັນຢູ່ປະຈູດອນ ຈະເປັນພາສາດຽວກັນບໍ່ກັບປະຈູດອນ? ມັນຕ່າງ ຕ່າງກັນໜ້ອຍໜຶ່ງ. ໂອ້ ຂ້ອຍເຂົ້າໃຈຢູ່ເນາະ ສື່ສານຫຍັງເຂົ້າໃຈເນາະ. ຫັ້ນແຫຼະທຸກຄົນ ນ້ອງນ້ຳເປັນຄົນຊົນເຜົ່າຕາໂອ້ຍແມ່ນບໍ່? ເປັນຄົນຊົນເຜົ່າຕາໂອ້ຍ ລາວກໍຫາເງິນຫາຄຳໃຫ້ພໍ່ໃຫ້ແມ່ ແຕ່ວ່າປັດຈຸບັນນີ້ເພິ່ນກໍບໍ່ໄດ້ໄປຫາເງິນຫາຄຳ ກໍຊ່ວຍວຽກພໍ່ວຽກແມ່ ໄປເຮັດສວນເຮັດນີ້ເຮັດນັ້ນແຫຼະ ນຳພໍ່ນຳແມ່. ໂອ້ຍ ແລ້ວບັດນີ້ໃນບ້ານເຮົາກະຜູ້ສາວໂສດຄືນ້ອງນີ້ກະຍັງຫຼາຍຄົນຢູ່ບໍ່? ຍັງຫຼາຍ ຍັງຫຼາຍ. ເຂົາເຈົ້າໄປໃສໝົດລະ? ໄປໄຮ່ແລ້ວ ໄປໄຮ່ແລ້ວ. ອໍ ສອງຄົນນີ້ເຂົາເມືອແຕ່ໄຮ່. ອໍ ສອງຄົນນີ້ເມືອແລ້ວ. ອໍ ເຮັດໃດເຈົ້າຄືຮູ້? ເຈົ້າເຫັນ. ອໍ ໂດຍ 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 ໂດຍ. ເອົ້າ ສົມມຸດວ່າຖ້າເປັນຕອນແລງນີ້ ເຈົ້າກໍແບບຢາກຄ້າຍຄືທາງສະໝວຍບໍ່? ເວລາຕອນແລງນີ້ຜູ້ສາວນີ້ເຂົາເຈົ້າຈະນອນອີກ ຈະມີເຮືອນແບບ ຫຼືວ່າຫ້ອງສາວໂສດ ບໍ່ໄດ້ນອນນຳກັນແບບສາວໂສດຫຼາຍໆຄົນຈັ່ງຊີ້ ຫຼືວ່ານອນເຮືອນໃຜເຮືອນມັນບໍ່? ນອນເຮືອນໃຜເຮືອນມັນ ເຮືອນໃຜເຮືອນມັນເນາະ. ແຕ່ກີ້ໃດ ອ້າຍເຄີຍຢູ່ພຸ້ນແຫຼະ ຢູ່ບ້ານອ້າຍຢູ່ສະໝວຍນີ້ ຜູ້ສາວໂສດນີ້ ສອງສາມຄົນຢູ່ໃນໝູ່ບ້ານ ເຂົາເຈົ້ານອນ ມີເຮືອນຫຼັງໜຶ່ງ ເຮືອນໃດເຮືອນໜຶ່ງຈະເປັນເຮືອນພໍ່ແມ່ຫັ້ນລະ ແຕ່ເປັນຫ້ອງສາວໂສດ. ແຕ່ວ່າບ້ານເຮົານີ້ເຮືອນໃຜເຮືອນມັນເນາະ. ແຕ່ເວລາກາງຄ່ຳກາງຄືນກໍມີຜູ້ບ່າວມາລົມບໍ່ ຈັ່ງຊີ້ ມາຈີບ ບໍ່ມີ? ບໍ່ມີເນາະ. ແລະກາງເວັນເດ ມີບໍ່? ບໍ່ມີ. ໂອ້ ເວົ້າເລື່ອງຈີບ ເວົ້າເລື່ອງຜູ້ບ່າວຜູ້ສາວນີ້ ນ້ອງອາຍເລີຍເນາະ ບັດນີ້ ໜ້າແດງຂຶ້ນ ໜ້າແດງຂຶ້ນເລີຍບັດນີ້. ຈ໊ະເອ ໂອ້ຍ ນ້ອງສາວບໍ່ຢູ່ເທິງ? ນ້ອງສາວຢູ່ ນ້ອງຊາຍ. ລາວບໍ່ກ້າລົງ ລາວບໍ່ກ້າລົງ. ຖ້າອ້າຍຂຶ້ນເຮືອນ ຂຶ້ນໄດ້ບໍ່? ໄດ້. ອໍ ອ້າຍຢາກຂຶ້ນໄປເບິ່ງນ້ອງເຈົ້າເດ້. ຂຶ້ນໄດ້ບໍ່? ໄດ້. ອໍ ຢ້ານນ້ອງເຈົ້າປົບເດ້. ບໍ່ດອກ. ບໍ່ປົບບໍ່? ໄປ ອ້າຍຊິໄປເບິ່ງຢູ່ໃສນ້ອງສາວເຈົ້າ ຂຶ້ນໄດ້ບໍ່? ໄດ້. ໄປ. ບາ ອັນນີ້ເຮົາຊິຂຶ້ນເຮືອນເພິ່ນ ເພື່ອຈະສ້າງຮັກສ້າງແພງຄວາມລຶ້ງເຄີຍ ມື້ໜ້າມື້ໃນເຮົາໄດ້ມາຢ້ຽມຢາມຕາມຂ່າວເພິ່ນ. ໄວ້ຂຶ້ນໄປໃນຕະຫຼາດ. ໄປນະ ພໍດີເພິ່ນກໍໃສ່ ຊຸດ ຫຼືວ່າໃສ່ແບບຊຸດແບບສາວບ້ານໆ ສາວບ້ານປ່າລະ ນີ້ ເປັນຕາຮັກຕາແພງໄດ໋. ໂອ້ ມື້ໜ້າອ້າຍຊິມາຕາມຕິດວິຖີຊີວິດນ້ອງໃຫ້ໄດ້ແຫຼະ. ໂອ້ ອັນນີ້ເປັນເຮືອນຄົວບໍ່ນາງ? ໂອ້ ເຮັດຢູ່ຄົວກິນ ນີ້. ໂອ້ ອັນນີ້ນ້ອງສາວ. ແມ່ນ. ອັນນີ້ບໍ່ ອາຍຸ 15 ປີ? ອັນນີ້ 13. 13 ປີ. ໂອ້ ບໍ່ຕ້ອງອາຍ ບໍ່ຕ້ອງອາຍນາງ. ອ້າຍເປັນຄົນດີ. ມື້ໜ້າອ້າຍຊື້ໄກ່ໃຫ້ຕົ້ມ ຕົ້ມໃຫ້ເຈົ້າກິນ. ບໍ່ແມ່ນວ່າຕົ້ມອີ່ຫຍັງເກາະ ຕົ້ມເຈົ້າໃຫ້ໄກ່ກິນ ບໍ່ແມ່ນເດ້ ຕົ້ມໄກ່ໃຫ້ເຈົ້າກິນມື້ນັ້ນ ມື້ໜ້າ. ຈະເປັນສາມສາວ. ໂອ້ ຖ້າເວົ້າເລື່ອງສາມສາວນີ້ ອ້າຍຄິດເຖິງຢູ່ບ້ານຕຸ່ມລີ ຈະເປັນນາງເອກຂອງບ່າວຕຸກ ເຄີຍເຫັນບໍ່? ເຄີຍ. ເຄີຍອີກ. ນີ້ ອັນນີ້ຈະເປັນ ຊື່ແນວໃດເກາະຜູ້ນີ້? ເກຍ. ຊື່ເກຍ. ນ້ອງເກຍ. ໂອ້ ນີ້ ຕາແພງອີກເນາະ. ອີກຜູ້ໜຶ່ງເດ້ລະ? ເອົາໄປເບິ່ງ. ພໍ່ແມ່ຊິບໍ່ວ່າບໍ່ເດ້? ບໍ່ວ່າເນາະ. ອີກຢ່າງກໍຊົນເຜົ່າດຽວກັນເດ້ ກໍຊິບໍ່ວ່າ. ອໍ ລັອກຫ້ອງແຫຼະ. ເສັດບາດນີ້ ນີ້ ສະບາຍດີ. ອີຫຍັງ? ອີຫຍັງລະ? ບໍ່ມີຫຍັງ. ອີໝໍນັງ ອາມາ ແມ່ດາ ກະຈຽດ. ນ້ອງເພິ່ນອາຍ. ເສັດ ເທື່ອໜ້າອ້າຍຊິມາເລື້ອຍໆ ເຈົ້າຊິບໍ່ອາຍ. ເອົາ ຕອນນີ້ໃຫ້ເຈົ້າອາຍກ່ອນເດີ. ມື້ໜ້າອ້າຍຊິມາທຸກມື້ ທຸກມື້ ເຈົ້າບໍ່ຕ້ອງອາຍ. ເສັດ ບາດນີ້ເພິ່ນວ່າ ເອົາ ອັດ ອັດ ອັດ. ໂອ້ ຈົນຫາຍໃຈບໍ່ອອກເລີຍເນາະ ເພິ່ນຢ້ານ ບໍ່ແມ່ນຢ້ານ ເພິ່ນອາຍ. ໂອ້ ຂີ້ອາຍ. ໂອ້ ແລ້ວບ່ອນນີ້ຜູ້ໃດນອນນະ? ຮະ? ອາຂ້ອຍ. ອາ ໂອ້ ຍັງບໍ່ທັນແຕ່ງງານບໍ່? ແຕ່ງແລ້ວ. ແຕ່ງແລ້ວ. ໂອ້ ນີ້ນ້າສາວ. ອັນນີ້ນ້ອງສາວ? ນ້າສາວ. ນ້າສາວ. ແຮະ ຢູ່ນຳກັນຈັກຄົນຢູ່ເຮືອນເຮົາ? 12. ຫູ້ຍ 12 ຄົນ. ປ້າ ແລ້ວບ່ອນນອນເຈົ້າເດ້ ຢູ່ນີ້ກັບນ້ອງນີ້? ໂອ້ ສາມຄົນນອນຢູ່ນີ້ເລີຍ. ໂດຍ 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 ໂດຍ. ໂອ້ ຂໍໂທດຂໍອະໄພຫຼາຍໆ ທີ່ເບິ່ງຫ້ອງສ່ວນຕົວ ເປັນຫຍັງ? ຕົວນີ້ເປັນຫ້ອງພໍ່ແມ່ບໍ່? ພໍ່ແມ່ກັບອ້າຍບໍ່? ໂອ້ ໂດຍ ໂດຍ ໂດຍ. ເຈົ້າ ເຈົ້າ ປະມານນີ້ລະ. ເອົາ ອ້າຍຊິເບິ່ງເຮືອນຄົວເຈົ້າອີກເທື່ອໜຶ່ງ. ເອ ທາງນີ້ກໍນ້ອງສາວເພິ່ນກໍມຸບແທ້ມຸບວ່າອາຍ. ນ້ອງເກຍກັບນ້ອງອີຫຍັງເກາະມື້ກີ້ນີ້? ນ້ອງເກາະ ນ້ອງເກຍ ນ້ອງນ້ຳ ນ້ອງເກາະ ນ້ອງເກຍ. ບໍ່ຕ້ອງອາຍເຮົາເດີ ຫຼ້າເດີ. ອ້າຍມີລູກມີເມຍແລ້ວ ບໍ່ຕ້ອງອາຍ ບໍ່ຕ້ອງຢ້ານ. ນ້ອງຍັງຢ້ານຢູ່. ອັນນີ້ກະບ່ອນເຮັດຢູ່ຄົວກິນໄດ໋ເນາະ. ອັນນີ້ກະຕິບເຂົ້າເຂົາເຈົ້າ. ນີ້ ເອົາ ຣີວິວໜ້ອຍໜຶ່ງ ເຮືອນຄົວນ້ອງເພິ່ນ ທຸກຄົນເອີຍ. ສາວໂສດຢູ່ບ້ານກະຈາ ບ້ານກະຈາບເດ້. ນີ້ ບ່ອນກະຕຸກນ້ຳອີຫຍັງ. ໂອ້ ກະຕຸກນ້ຳກໍຍັງວ່າງເປົ່າ. ໂອ້ ຕຸກນີ້ເປົ່າຢູ່. ຈັກໜ້ອຍນ້ອງເພິ່ນກໍຊິໄປຕັກໄດ໋. ໂອ້ຍ ບາງມື້ກະນ້ອງນ້ຳເພິ່ນເຮັດກິນ. ໂອ້ ບາງມື້ກະເອື້ອຍໄພເພິ່ນໄດ໋. ໂອ້ ທາງນີ້ກໍປູກຜັກ. ຜູ້ໃດໄດ້ປູກນີ້? ເອື້ອຍ. ເປັນຕາແພງແທ້ຄົນນີ້. ຄົນອີສັງຄືວ່າຕາແພງກະແດກກະດໍນີ້. ນ້ອງເກຍຢ້ານ ບໍ່ແມ່ນຢ້ານ ອາຍ. ເທື່ອໜ້າເຈົ້າບໍ່ຕ້ອງອາຍແລ້ວ ອ້າຍຊິມາຄູ່ມື້. ຫາກະເຫັນຄັ້ງແລກບໍ່ຕິເນາະ ຫຼານເນາະ. ເພິ່ນຫາກະເຫັນຄັ້ງແລກເຮົາຢູ່ນີ້ແຫຼະທຸກຄົນ. ເອົາ ເຈົ້າຊິໄປໃສຕໍ່ແລ້ວບັດນີ້? ບໍ່ໄດ້ໄປໃສ? ອໍ ຈັກໜ້ອຍເຈົ້າຊິຫຸງເຂົ້າ. ກິນເຂົ້າໜຽວບໍ່ ຫຼືວ່າກິນເຂົ້າຈ້າວທາງບ້ານເຮົາ? ເຂົ້າໜຽວ. ເຂົ້າໜຽວ. ອໍ ເຈົ້າມາເຂົ້າແລ້ວບໍ່ຕອນນີ້? ມາແລ້ວ ມາແລ້ວ. ຕອນນີ້ຈັກໂມງວະເດທຸກຄົນເດ? ໂອ້ ຫາກະ 3 ໂມງ. ຮະ? ເກຍ ປິດເກຍ. ເພິ່ນບອກອີຫຍັງເກາະ? ປິດສັນຍານ. ອໍ ປິດສັນຍານ. ອໍ ເຊື່ອມເອົາ. ອໍ ເນາະ ບາງເຄື່ອງກໍໂທລະສັບບໍ່ແຮງເນາະ ກໍຕ້ອງໄດ້ເຊື່ອມເອົາ. ເອົາ ທຸກຄົນ ເຮົາກໍຊິໄດ້ເລາະບ້ານເພິ່ນອີກເທື່ອໜຶ່ງນະ. ທາງນີ້ເຮົາຍັງບໍ່ທັນໄດ້ເລາະ. ທາງນີ້ຍາດຕິພີ່ນ້ອງເຈົ້າບໍ່? ແມ່ນ. ໂອ້ ທາງນີ້ຈະເປັນຍາດຕິພີ່ນ້ອງຂອງນ້ອງນ້ຳ ເກືອບລືມໄປແລ້ວ. ນີ້ ຄັນໄດເພິ່ນກໍເຮັດສູງໆໄດ໋. ຖ້າວ່າເດັກນ້ອຍຂຶ້ນນີ້ບໍ່ຕົກບໍ່? ບໍ່ຕົກເນາະ ເຂົາເຈົ້າລຶງແລ້ວ. ນີ້ ໂອ້ຍ ເຂດຊົນນະບົດເຂົາເຈົ້າເຮັດຂັ້ນໄດສູງໆ ໃນນີ້ແຫຼະ ເຮົາລະຢ້ານເດັກນ້ອຍຕົກ. ບາດນີ້ບ້ານເຈົ້າກໍມີຫ້ອງນ້ຳບໍ່ ເຮືອນເຈົ້າ? ຫ້ອງນ້ຳ ເວລາເຮົາ ຂໍອະນຸຍາດເດີ FC ເດີ ເວລາເຮົາຖ່າຍໜັກຈັ່ງຊີ້ ໄປຖ່າຍຢູ່ໃສ? ເຂົ້າປ່າເລີຍ. ໂອ້ ລະວັງເດີ ຂີ້ກະເດືອນ ຫຼືວ່າຍຸງ. ໂດຍ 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 ໂດຍ. ໂອ້ຍ ຂໍອະໄພທຸກຄົນທີ່ວ່າບໍ່ສຸພາບໜ້ອຍໜຶ່ງ ພໍດີເຮົາຊິເລາະບ້ານເພິ່ນໜ້ອຍໜຶ່ງທຸກຄົນ ພໍດີເຮົາຂຶ້ນເຮືອນນ້ອງເພິ່ນເມື່ອກີ້ເດ້. ນ້ອງເພິ່ນກໍໃຈດີ ໃຈດີຢູ່ເທິງພຸ້ນ. ໂອ້ ຈະເປັນສາວໂສດໄດ໋ນະ ນ້ອງນ້ຳອາຍຸ 16 ປີ. ນີ້ ທາງນີ້ກໍຈະເປັນເຮືອນຊານບ້ານແປ້ນພີ່ນ້ອງຂອງເພິ່ນ ແລ້ວກໍທາງນີ້ກໍຈະທາງລົງນ້ຳເຊ ຊາຍເຊລະມັງພຸ້ນລະທຸກຄົນ. ນີ້ ໂອ້ຍ ພໍດີເຮົາຮູ້ສຶກຮ້ອນ ແລ້ວກໍໃສ່ໝວກ ເມື່ອກີ້ເຮົາບໍ່ໄດ້ໃສ່ໝວກ. ຂຶ້ນໄປຢອກ ຫຼືວ່າກວນນ້ອງເພິ່ນໜ້ອຍໜຶ່ງ ສຳພາດນ້ອງນ້ຳສາວໂສດໜ້ອຍໜຶ່ງທຸກຄົນ. ພໍດີເຮົາກໍຊິເລາະຕໍ່ບັດນີ້. ທາງນີ້ກໍຈະເປັນຍາດຕິພີ່ນ້ອງຂອງສາວນ້ຳ. ໂອ້ຍ ທາງນີ້ກໍລົງທາງເຊພຸ້ນລະ. ອີກວິຖີຊີວິດທີ່ລຽບງ່າຍໄດ໋ທຸກຄົນເນາະ ກໍຄືເວົ້າແຫຼະ ບາງຄອບຄົວກໍມີຫ້ອງນ້ຳແດ່ ແລ້ວກໍບາງຄອບຄົວກໍບໍ່ມີແດ່. ເວລາເຂົາເຈົ້າຖ່າຍໜັກຖ່າຍເບົາພຸ້ນແຫຼະ ເຂົ້າປ່າ ເຂົາເຈົ້າວ່າ. ໂອ້ຍ ບ້ານຫຼັງນີ້ກຳລັງປູກສ້າງໃໝ່ນະ ແຕ່ວ່າມຸງສັງກະສີນີ້ ໂອ້ ກຳລັງປູກສ້າງໃໝ່ໆ ທຸກຄົນເອີຍເນາະ. ແຕ່ວ່າໂຕນີ້ກໍຊິມີໄມ້ຢູ່ ເພິ່ນກໍໜ້າຈະເຮັດຝາອ້ອມແອ້ມດ້ວຍໄມ້ແປ້ນໂຕນີ້. ໂອ້ ທາງພຸ້ນມີຄົນຢູ່ ໃຜທາງນັ້ນ? ອໍ ເຫັນຊາວບ້ານ ຫຼືວ່າເຈົ້າຂອງເຮືອນເພິ່ນນີ້. ອ້າວ ປົບແຫຼະ ໃຜນີ້? ຊິໄປໃສນີ້? ກຳລັງຣີວິວເຮືອນເຈົ້າແຮະ. ເຈົ້າຊິໄປໃສນາງ? ເມຍເຂົາບໍ່ແຮະ ໄປຕຳເສົາເຮືອນແລ້ວ. ໂອ້ຍ ເພິ່ນປົບແລ້ວ. ໂອ້ ບາງຄົນກໍອາຍແທ້ອາຍວ່າເນາະ ຢູ່ບ້ານເພິ່ນ ແຕ່ວ່າສາວນ້ຳເພິ່ນບໍ່ໄດ້ອາຍໃດເນາະ. ໂອ້ ໂຕນີ້ເຮືອນຄົວ ເຮືອນຄົວລຸງວ່າຕິ. ໂອ້ ພຸ້ນ ຜູ້ເປັນເຈົ້າຂອງ. ພໍດີທາງເທິງເພິ່ນກໍຊິມຸງຫຍ້າແດ່ເລັກນ້ອຍທຸກຄົນ. ພໍດີຫຍ້າເພິ່ນກະມັນເລີ່ມເບິດ ເພິ່ນກໍຕໍ່ເອົາສັງກະສີ. ກໍຄືວ່າຫັ້ນລະ ບາງຄອບຄົວກະສູ້ຈົນສຸດຊີວິດພຸ້ນແຫຼະ ກະເງິນຄຳດຳແກ້ວກໍບໍ່ມີຄືເຂົາເດ້. ວາສະໜາເຮົາເດ້ທຸກຄົນ ເຮົາກໍເຮັດສຸດຄວາມສາມາດ ຫາເງິນຫາຄຳ ເຮັດໄຮ່ໄຖນາ ເຮັດໄຮ່ໄຖສວນ ກໍປະມານນີ້ໄດ໋ ເຮືອນຄົວ. ບາງຄົນກໍພໍຢູ່ພໍໃຊ້ ແຕ່ວ່າກໍດີທີ່ເພິ່ນມີໂຮງສີເນາະ ບໍ່ໄດ້ຕຳເຂົ້າແລ້ວ ບໍ່ໄດ້ເຈັບມືແລ້ວເນາະ. ຄູ່ມື້ນີ້ບໍ່ໄດ້ເຈັບມືແລ້ວເນາະ ມີໂຮງສີແລ້ວ. ເປັນຈັ່ງໃດ ສະບາຍດີລຸງ? ໂດຍ ໂດຍ ໂດຍ. ພໍດີເມື່ອກີ້ໄປສຳພາດຫຼານເຈົ້າບໍ່ຕອນນັ້ນ? ໂອ້ ສາວນ້ຳເນາະ ຫຼານເນາະ ຈະເປັນລູກພີ່ນ້ອງບໍ່? ໂອ້ ໂອ້ຍ ລູກໝາເພິ່ນເປັນຕາຮັກຕາແພງທຸກຄົນ. ນີ້ ເຫັນອີກແລ້ວລູກໝາ ຈິດໆໆ ນີ້ນອນເອົາເລີຍ. ໝາມ່ານຢູ່ບໍ່? ໝາມ່ານ. ຈໍ ຈໍ ປານແດ່ຈໍໜ້ອຍ ຮະ? ມ່ານຢູ່ບໍ່? ສົມມຸດວ່າເຮົາໄປປ່າໄປດົງ ມັນກໍຊິໄລ່ສັດຢູ່ບໍ່? ບໍ່. ເພິ່ນຊິຮູ້ແດ່ບໍ່ແດ່ລະ. ໂອ້ຍ ລູກໝາເພິ່ນຄົມ ເປັນຄົນທີ່ຮັກສັດເດ້ທຸກຄົນ. ໂອ້ ເຫັນລູກໝາເພິ່ນກໍຕາແພງນະ. ຈັກຄົນລະຢູ່ເຮືອນ ຢູ່ເທິງນີ້ຈັກຄົນ? ໂຕນີ້ ໂດຍ ຈັກຄົນເລີຍ? ນີ້ເລີຍບໍ່? ໂດຍ 13 ຄົນ. 13 ຄົນ. ໂອ້ ຈັກຄອບຄົວລະ? ສອງ ສອງ ສອງຄອບຄົວ. ໂອ້ ໂຕນີ້ຄອບຄົວໃຜນີ້? ຄອບຄົວນີ້ ຄອບຄົວນີ້ນະ. ໂຕນີ້ນີ້ຄອບຄົວນ້ອງຊາຍບໍ່? ເອີ ນ້ອງຊາຍ. ອໍ ໂຕນີ້ລະຄອບຄົວລຸງ ຄອບຄົວເຈົ້າ. ລູກ ລູກຂ້ອຍ. ໂອ້ ໂຕນີ້ລູກເຈົ້າ. ເອີ ລູກເຈົ້ານະ. ອໍ ແລ້ວໂຕນີ້ນີ້ຄອບຄົວຂອງລຸງ. ນ້ອງເອມເລີຍລະ. ເອມ. ໂອ້ ເອມກໍເປັນນ້ອງຊາຍ. ນ້ອງຊາຍ. ອໍ ຕົວນີ້ຄອບຄົວລູກເຈົ້າເອງ. ລູກຂ້ອຍ. ໂອ້ ທາງນີ້ກໍຈະເປັນ ຄືກັນນະ. ອໍ ຜູ້ໃດລະຢູ່ກອງພຸ້ນ? ແມ່ນ. ຢູ່ພຸ້ນແມ່ນໃຜ? ຜູ້ຍິງອະ ຜູ້ສາວຫວາ? ໃກ້ກັນໄໝ? ໃກ້ກັນ. ອໍ ເອົາ ເພິ່ນວ່າບໍ່ເຂົ້າໃຈປານໃດ. ທາງນີ້ກໍອ້ອມແອ້ມດ້ວຍຜ້າໄມ້ໄຜ່ເນາະ ໄມ້ກະແຕະ ສານໄມ້ກະແຕະ ແລ້ວກໍແອ້ມໄປຈັ່ງຊີ້. ນີ້ຄືກັນ. ເອົາ ທຸກຄົນ ສຳລັບໃນຄລິບວິດີໂອນີ້ ເຮົາຍັງຢູ່ທີ່ໝູ່ບ້ານກະຈາມ ທຸກຄົນເອີຍ. ເຮົາກໍໄດ້ເຫັນວິຖີຊີວິດນ້ອງສາວນາມ ອາຍຸ 16 ປີ ຍັງເປັນສາວໂສດນະ ກະເປັນຄົນທີ່ໃຈດີ ຫາກະເຫັນທີມງານເຮົາຄັ້ງແລກ ແຕ່ເພິ່ນຕ້ອນຮັບເປັນຢ່າງດີ ໃຫ້ຂຶ້ນເຮືອນຂຶ້ນຊານ. ເພິ່ນກໍຖາມຂ່າວໆວ່າເຮົາກິນເຂົ້າກິນນ້ຳເປັນທີ່ລຽບຮ້ອຍບໍ່. ໂອ້ ກໍເປັນອີກຄົນໜຶ່ງທີ່ຮູ້ຈັກໄດ໋ ເວລາແຂກຄົນມາກໍຕ້ອງໄດ້ທັກທາຍ ຕ້ອງໄດ້ຖາມ ປະມານນີ້ແຫຼະ ຕາມປະເພນີບ້ານເຮົາວ່າຊັ້ນຊະ ນ້ຳໃຈຂອງຄົນລາວເຮົາເນາະ. ແລະ ບັດນີ້ເຮົາກໍໄດ້ມາຫຼິ້ນມາສຳຜັດຍາດຕິພີ່ນ້ອງຂອງເພິ່ນ ທຳຄວາມຮູ້ຈັກລຶ້ງເຄີຍ. ທາງພຸ້ນຈະເປັນຍາດຕິພີ່ນ້ອງຂອງສາວນາມ ນີ້ຄືເຮືອນເພິ່ນ. ເພິ່ນກໍຍັງມີອີກນ້ອງສາວສອງຄົນ ແລ້ວກໍມີອີກອ້າຍຜູ້ໜຶ່ງຍັງບໍ່ທັນໄດ້ສ້າງຄອບຄົວ ແລ້ວກໍມີອີກອ້າຍຜູ້ໜຶ່ງກໍສ້າງຄອບສ້າງຄົວແລ້ວນະ. ແລ້ວກໍພໍ່ແມ່ເພິ່ນຕອນນີ້ໄປເສຍຫຍ້າ ຍັງບໍ່ທັນໄດ້ມາ. ປົກກະຕິອາຊີບຂອງນ້ອງເພິ່ນ ໜ້າວຽກຂອງນ້ອງເພິ່ນແຕ່ລະມື້ນີ້ໄປເສຍຫຍ້າມັນຕົ້ນ ເສຍຫຍ້າໄຮ່ ໄດ້ໄປທຸກມື້. ແຕ່ບັດນີ້ບັງເອີນມື້ນີ້ ຄືເຂົາເອີ້ນ ຄືເຂົາເວົ້າແຫຼະ ຟ້າລິຂິດນະ. ເພິ່ນກະໄປແຕ່ເຊົ້າ ແລ້ວກະຕອນແລງເພິ່ນກະຢູ່ ບໍ່ໄດ້ໄປ ກະເລີຍພັກຜ່ອນ. ພໍດີເຈີທີມງານເຮົາ ກະເລີຍສຳພາດນ້ອງເພິ່ນໜ້ອຍໜຶ່ງ ກະເລີຍໄດ້ທຳຄວາມຮູ້ຈັກ. ຖ້າວ່າ FC ຢາກເບິ່ງວິຖີຊີວິດນ້ອງເພິ່ນຕໍ່ ມື້ໜ້າເຮົາຈະມາໃຫ້ໄດ້ອີກ. ເຮົາມາຢ້ຽມຢາມຕາມຂ່າວນ້ອງສາວເພິ່ນໄດ້ ເຮົາມາໃຫ້ໄດ້. ມື້ໜ້າເຮົາຫວັງວ່າຈະຝາກຕອນຂອງກິນໃຫ້ນ້ອງເພິ່ນ ຊື້ໄກ່ໂຕໜຶ່ງໃຫ້ນ້ອງເພິ່ນກິນໄດ້ ສູ່ກັນກິນນຳກັນ. ແຕ່ວ່າຕອນນີ້ເຮົາມາດ້ວຍເປົ່າແລ້ວທຸກຄົນນະ ເງິນຕິດໂຕກະປະມານ 30-40 ພັນ ຊິໃສ່ນ້ຳມັນລົດແລ້ວຕອນນີ້ ຊິເມືອກ່ອນໄດ໋ທຸກຄົນ. ເອົາ ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ທຸກຄົນ. ຢ່າລືມກົດຕິດຕາມຊ່ອງຄົມພາກະໂດ ມື້ໜ້າຄົມຈະມາຢ້ຽມຢາມນ້ອງເພິ່ນອີກໄດ໋. ສຳລັບວິດີໂອນີ້ຂໍສິ້ນສຸດພຽງເທົ່ານີ້ ບາຍບາຍທຸກຄົນ.